ບໍ່ ທຳມະຊາດເນາະພີ່ນ້ອງເນາະ ຢູ່ຫ້ວຍເນາະ. ມື້ນີ້ຊິມາເຝົ້ານົກເນາະ ເຝົ້ານົກກິນນ້ຳເນາະພີ່ນ້ອງເນາະ. ກິນບໍ່ເນາະ ເນາະ. ມື້ນີ້ໃສ່ໜ້າໃໝ່ເນາະ ຫຼືວ່າກາງ ບ້ານຂ້າພະເຈົ້າເອີ້ນວ່າກາງເນາະ ແຕ່ວ່າພາສາລາວເອີ້ນວ່າໜ້າເຂັກ ຫຼືວ່າໜ້າໃໝ່ເນາະ. ນີ້ໜ້າປືນມັນເນາະພີ່ນ້ອງເນາະ. ດຽວບໍ່ໄດ້ກໍຕິດຕາມນຳກັນເດີເນາະພີ່ນ້ອງເນາະ. ເຮົາມາເຝົ້າເບິ່ງເນາະພີ່ນ້ອງເນາະ ໄດ້ບໍ່ໄດ້ ກໍຕິດຕາມນຳກັນເດີເນາະ. ເຝົ້ານົກກິນນ້ຳເນາະ. ມັນກໍສະຖານທີ່ນີ້ເນາະ ເບິ່ງເນາະ ເບິ່ງເນາະ. ໄດ້ກໍຕິດຕາມນຳກັນເນາະພີ່ນ້ອງເນາະ. ເຝົ້າໂຕນົກບໍ່ໄດ້ເນາະພີ່ນ້ອງເນາະ ເຝົ້າໂຕນົກກໍບໍ່ໄດ້ພີ່ນ້ອງ. ແຕ່ວ່າເມື່ອກີ້ໄດ້ຍິນສຽງໂຕໄນເນາະ ໂຕໄນແກ້ມແດງ ຫຼືວ່າກະຮອກແດງເນາະ ຢູ່ທາງໃຕ້ເນາະ. ແຕ່ວ່າເຮົາຊິໄປຍິງເນາະ ຊິໄປຍິງໂຕໄນແກ້ມແດງເນາະພີ່ນ້ອງເນາະ. ຢູ່ຊັ້ນໃຕ້ ເມື່ອກີ້ເຫັນນົກ ເຫັນກະຮອກເນາະ ໄດ້ຍິນສຽງກະຮອກ ບໍ່ແມ່ນ ໄດ້ຍິນສຽງກະຮອກມັນໄປທາງນັ້ນເນາະ. ໂອ້ ສຽງມັນໄປ ແຕ່ວ່າເຝົ້ານົກບໍ່ໄດ້ ຊິໄປຍິງກະຮອກໄດ້ໂຕດຽວ ໄດ້ນົກໂຕດຽວພີ່ນ້ອງເນາະ. ຕິດຕາມນຳກັນ. ຍິງໜັກເລີຍ ຍິງບານໜຶ່ງເນາະ. ໄປເບິ່ງກ່ອນ ໄປເບິ່ງ. ແມ່ ໄນແກ້ມແດງພີ່ນ້ອງເອີຍ. ໝານພີ່ນ້ອງເອີຍ. ຕົ້ນນ້ອຍເນາະ ມັນຍັງບໍ່ທັນໃຫຍ່. ໂອ້ ໝານໆ ພີ່ນ້ອງ.